ສະບາຍດີທຸກຄົນເນາະ, ມື້ນີ້ເຮົາວ່າງໆ ມື້ນີ້ເນາະ ເພາະບໍ່ໄດ້ເກັບມັງຄຸດທຸກຄົນນະ, ມັງຄຸດມັນສຸກບໍ່ທັນເນາະ, ເຮົາກໍເລີຍມາເລາະເກັບເຫັດຢູ່ໃນປ່ານີ້ນະ. ນີ້ ປ່າກັບປ່າໄມ້ ປ່າໄມ້ກະຖິນລີລົງທຸກຄົນ, ທັງປ່າໄມ້ກະຖິນລີລົງ ທັງປ່າໄມ້ວິກເນາະ ປະສົມດຽວ. ເຮົາມາຈັກຊິໄດ້ບໍ່ໄດ້ ເຮົາກໍບໍ່ຮູ້ຄືດຽວເນາະ. ປ່າກວ້າງໆ ເລີຍພຸ້ນ ແມ່ນເບິດ. ແຕ່ວ່າເຂົາເຈົ້າມາຫາວ່າໄດ້ຢູ່ ເຂົາວ່າ, ແຕ່ເຮົາຊິມາເລາະເບິ່ງ ມັນຊິໄດ້ບໍ່. ສ່ວນຫຼາຍມັນຊິເປັນເຫັດຂົມເນາະ, ແຕ່ວ່າເຮົາກໍບໍ່ຮູ້ວ່າມັນຊິອອກຫຼືບໍ່ມື້ນີ້. ເຮົາບໍ່ຮູ້ວ່າມັນຊິອອກຫຼືບໍ່ມື້ນີ້ເນາະ. ຍ່າງເລາະຫາເບິ່ງກ່ອນທຸກຄົນນະ. ເຂົາເຈົ້າເບິ່ງຍຸງ ຍຸງກະດອກກະດໍ ຍຸງຫຼາຍແທ້ໆ. ຢູ່ປ່າຢູ່ດົງ ຍຸງກໍຍຸງຫຼາຍ. ຈັກຊິມີບໍ່ມີເນາະ, ໄປລຸ້ນນຳກັນທຸກຄົນເດີ. ປິດໜ້າປິດຕາສ່ຳນີ້ກໍຍຸງຈົນບໍ່ຫວັ່ນບໍ່ໄຫວ, ຍຸງຫຼາຍກະດໍ. ມັນຊິມີຢູ່ບໍ່? ຝົນຕົກໃໝ່ໆແດ່ ແລ້ວມັນດິນຍັງເປະຢູ່. ແຕ່ເຂົາມາຫາເຂົາເວົ້າໄດ້, ແຕ່ບໍ່ຮູ້ເຮົາມາຫາມັນຊິໄດ້ບໍ່. ນີ້ໆໆໆ ທຸກຄົນ ເຮົາເຫັນແລ້ວນີ້ ນີ້ໆ ດອກໜຶ່ງນີ້ ນີ້ ເຫັນບໍ່? ນີ້ ນີ້ເຫັດຂົມນີ້. ເຫັນແລ້ວດອກໜຶ່ງ ເຮົາເອົາກ່ອນ ດຽວແປັບໜຶ່ງ ເຮົາເອົາກ່ອນທຸກຄົນ ຫາມີດກ່ອນ. ນີ້ ເອົາກ່ອນ ນີ້ ເຫັນບໍ່ນີ້? ນີ້ ມັນຊິເປັນແບບນີ້ນີ້ ເຫັດຂົມເນາະ ຍັງນ້ອຍຢູ່ເດ້ທຸກຄົນເດີ. ເອົາໃສ່ຄຸພໍດີ ໄປ ຍ່າງຫາຕໍ່ທຸກຄົນ. ຢູ່ແຖວນີ້ມັນອອກບໍ່ເນາະ? ດຽວລອງເອົາໄມ້ເຄໆເບິ່ງກ່ອນ ລອງເອົາໄມ້ເຄໆເບິ່ງກ່ອນ. ແຕ່ເຂົາມາຫາໄດ້ຫຼາຍໄດ໋ ເປັນຄຸພຸ້ນນະ ເຂົາເວົ້າໄດ໋. ເຮົາບໍ່ຮູ້ວ່າເຮົາຊິໄດ້ບໍ່ ກໍຫາໄດ້ດອກດຽວ. ຍຸງກໍຫຼາຍກະດັກກະດໍ. ນີ້ແຫຼະນີ້ ມີດອກໜຶ່ງ ນີ້. ໂອ້ ຄືອອກໜ້ອຍແທ້ທຸກຄົນ. ມັນຢູ່ແບບ ເຂົາເອີ້ນແນວໃດເກາະ ມັນກໍຫາເລີ່ມອອກນີ້ ນີ້ ມັນກໍຫາເລີ່ມອອກ. ຍັງນ້ອຍຢູ່. ໜ້າຈະປະມານມື້ແລງ ຄັນບໍ່ມື້ແລງກໍມື້ອື່ນເຊົ້າທຸກຄົນ ເພາະວ່າມັນໜານໃຫຍ່ເຫັດອັນນີ້. ດຽວເຮົາຊິລອງພາຍ່າງເລາະໄປເລື້ອຍໆນີ້ແຫຼະ. ບໍ່ຮູ້ວ່າມັນຊິໄດ້ຈັກດອກຕອນເຊົ້ານີ້ເນາະ. ເຮົາວ່າງພໍດີຫັ້ນນະ ເຮົາກໍເລີຍພາມາເລາະຫາເບິ່ງກ່ອນ. ເຮົາຍັງບໍ່ເຄີຍມາຫາຈັກເທື່ອໃດ໋. ນີ້ ເຫັນບໍ່? ທຸກຄົນ ເຫັດນີ້ມັນກຳລັງອອກ ນີ້ໆໆ ເຫັນບໍ່? ເຫັດນີ້ມັນກຳລັງອອກ ນີ້ ຍັງນ້ອຍໆຢູ່ນີ້ ນີ້ ສະຫຼານຢູ່ນີ້ ນີ້ ເຫັນບໍ່? ນີ້ ມັນກຳລັງອອກນີ້ ມັນກຳລັງຊິອອກ. ເຮົາຕ້ອງປະມັນໄວ້ກ່ອນ ເຮົາຕ້ອງປະມັນໄວ້ກ່ອນ ແລ້ວຍັງມາເອົາເນາະ. ນີ້ ເຮົາໄດ້ແລ້ວນີ້ ສາມສີ່ດອກ ແຕ່ມັນຍັງນ້ອຍຢູ່ ເຮົາຕ້ອງເອົາແຕ່ດອກໃຫຍ່ໆລະພໍ. ເນາະ ເຮົາຕ້ອງເອົາດອກໃຫຍ່ໆລະພໍ. ນີ້ ນີ້ ດອກນີ້ເຫັນບໍ່? ນີ້ ນີ້ ເຮົາຕ້ອງເອົາດອກສ່ຳນີ້ລະພໍ ເອົາສ່ຳນີ້ຂຶ້ນໄປເນາະ. ມັນຍັງນ້ອຍ ມັນຍັງນ້ອຍ ເອົາໄວ້ກ່ອນ ແລ້ວເຮົາຍັງມາເອົາອີກ. ອັນເຫັດມັນກຳລັງອອກທຸກຄົນ ກຳລັງອອກ ເຫັດຂົມເນາະ ຢູ່ປ່າໄມ້ກະຖິນລີລົງເນາະ. ນີ້ເຮົາມາຢູ່ໃນກາງປ່າກະຖິນລີລົງພຸ້ນ ກວ້າງໆພຸ້ນ ແມ່ນໝົດເລີຍພຸ້ນເນາະ ແມ່ນໝົດເລີຍ. ອັນນີ້ບ່ອນເຫັດອອກ ອັນນີ້ເປັນສວນກະຖິນລີລົງຢູ່ຕຳບົນວັງຕະຂຽນ ຢູ່ອຳເພີຂາວສະໝິງທຸກຄົນເນາະ ຢູ່ປະເທດໄທພຸ້ນແຫຼະ. ເຮົາມາເກັບມັງຄຸດ ແຕ່ມື້ນີ້ເຮົາບໍ່ໄດ້ໄປເກັບມັງຄຸດເນາະ ມັງຄຸດມັນສຸກບໍ່ທັນ ເຮົາລະ ມັນສຸກໜ້ອຍ ເວົ້າງ່າຍໆໄປ ເຮົາກໍເລີຍໄດ້ເວັ້ນສອງມື້. ເຮົາກໍໄດ້ມາເລາະເບິ່ງເຫັດຢູ່ປ່ານີ້ເນາະ ແລ້ວເຫັດມັນກຳລັງອອກ ແລ້ວມື້ແລງ ຫຼືວ່າມື້ອື່ນເຊົ້າ ເຮົາຍັງມາເບິ່ງອີກເທື່ອໜຶ່ງເນາະທຸກຄົນ. ເອົາ ສຳລັບຄລິບນີ້ຂໍຕົວລາໄປກ່ອນ ພົບກັນໃນຄລິບໜ້າ. ບໍ່ໄຫວ ຍຸງຫຼາຍແຮງອີ່ຫຼີພຸ້ນ. ໂອ້ ບາຍບາຍທຸກຄົນ.